ສາມວຽກທີ່ເອໄອບໍ່ສາມາດທົດແທນໄດ້ ຈາກທັດສະນະຂອງບິວ ເກດສ໌. ບິວ ເກດສ໌ ມະຫາເສດຖີລະດັບໂລກ ແລະ ຜູ້ຮ່ວມກໍ່ຕັ້ງໄມໂຄຣຊອບ ບໍລິສັດເຕັກໂນໂລຢີຍັກໃຫຍ່ທີ່ມີອິດທິພົນທົ່ວໂລກ ແລະ ຍັງເປັນເສດຖີທີ່ຄອງຕຳແໜ່ງຄົນທີ່ລວຍທີ່ສຸດໃນໂລກມາຍາວນານກວ່າ 18 ປີອີກດ້ວຍ. ເຊິ່ງລາວເບິ່ງວ່າ ເຖິງແມ່ນວ່າເອໄອຈະເຂົ້າມາທົດແທນຫຼາຍຢ່າງ, ແຕ່ມະນຸດຍັງເປັນຜູ້ທີ່ກຳນົດວ່າສິ່ງໃດທີ່ເອໄອຄວນ ແລະ ບໍ່ຄວນເຮັດ, ເຊິ່ງມີສາມອາຊີບທີ່ລາວເຊື່ອວ່າຍັງບໍ່ສາມາດທົດແທນໄດ້ຄື ໜຶ່ງ ນັກພັດທະນາຊອບແວ. ເຖິງແມ່ນວ່າເອໄອຈະຊ່ວຍຂຽນໂຄດໄດ້, ແຕ່ຍັງຕ້ອງໄດ້ອາໄສມະນຸດໃນການກວດສອບ, ແກ້ໄຂ ແລະ ສ້າງສັນສິ່ງໃໝ່ໆ. ສອງ ນັກຊີວະວິທະຍາ. ເຖິງແມ່ນວ່າເອໄອອາດວິເຄາະດີເອັນເອໄດ້ດີ, ແຕ່ຍັງຂາດຄວາມເຂົ້າໃຈໃນຊີວິດ ແລະ ຈິນຕະນາການໃນການຄິດຄົ້ນນະວັດຕະກຳ. ສາມ ຜູ້ຊ່ຽວຊານດ້ານພະລັງງານ. ເພາະລະບົບພະລັງງານຊັບຊ້ອນ ຕ້ອງອາໄສຄວາມເຂົ້າໃຈທີ່ເລິກເຊິ່ງ ແລະ ການວາງແຜນໄລຍະຍາວ. ໃນຂະນະທີ່ເຈນເຊັນ ຮວງ ຂອງເອັນວີເດຍ ເຕືອນວ່າ ວຽກອາຊີບນັກຂຽນໂຄດອາດບໍ່ໝັ້ນຄົງ, ແຕ່ບິວ ເກດສ໌ ພັດເບິ່ງວ່າ ມະນຸດຍັງມີບົດບາດສຳຄັນໃນການຊີ້ນຳ, ກວດສອບ ແລະ ຂັບເຄື່ອນນະວັດຕະກຳ. ນອກຈາກນີ້, ຍັງມີອາຊີບທີ່ປອດໄພຈາກເອໄອ ທີ່ອີງຕາມບົດລາຍງານໃນປີ 2023 ຂອງອາສ ຄາເຣເອີ ອິນສະຕິຈູດ ທີ່ລາຍງານວ່າ ມີ 65 ອາຊີບທີ່ມີຄວາມສ່ຽງໜ້ອຍຈາກເອໄອ ແລະ ຈະເຕີບໂຕສູງໃນປີ 2032 ໂດຍສະເພາະທີ່ຕ້ອງໄດ້ໃຊ້ທັກສະຂອງມະນຸດ ເຊັ່ນ ຄວາມເຫັນອົກເຫັນໃຈ, ການຄິດວິພາກວິຈານ ແລະ ຄວາມຄິດສ້າງສັນ, ເຊິ່ງປະກອບມີ ສາຍສຸຂະພາບ, ພະຍາບານ, ທ່ານໝໍ, ນັກບຳບັດ ແລະ ນັກຈິດວິທະຍາ, ການສຶກສາ, ຄູ, ອາຈານ, ຜູ້ບໍລິຫານໂຮງຮຽນ, ສ້າງສັນ, ນັກດົນຕີ, ນັກສິລະປິນ, ນັກຂຽນ ແລະ ນັກຂ່າວ, ບໍລິການສ່ວນຕົວ, ຊ່າງຕັດຜົມ, ຄູຝຶກ ແລະ ຄູຝຶກສອນ.